ດີພີ່ນ້ອງ, ຄລິບນີ້ກໍຊິພາພີ່ນ້ອງມາເບິ່ງໝູ່ບ້ານຢູ່ເກົາຫຼີເນາະ ວ່າຢູ່ບ້ານເຮົາກັບບ້ານເຂົາແຕກຕ່າງກັນແນວໃດເນາະ. ມາເບິ່ງທາງຫຼັງນີ້ພີ່ນ້ອງເອີຍ ເຫັນບໍ່? ບ້ານເຂົາເຈົ້າຈະບໍ່ແມ່ນບ້ານໃຫຍ່ນະເນາະ. ຫຼັງຄາເຮືອນກໍນ້ອຍ ບໍ່ຫຼາຍປານໃດ ໃຫ້ພີ່ນ້ອງເບິ່ງ. ແລະເຮືອນກໍບໍ່ໃຫຍ່ເນາະ ເຂົາບໍ່ໄດ້ຕັ້ງເຮືອນໃຫຍ່ຫຼັງໃຫຍ່ນະ ໝາຍຄວາມວ່າ ບໍ່ຄືບ້ານເຮົາ ບ້ານເຮົານີ້ ໂອ້ ຕັ້ງເຮືອນແຂ່ງຂັນກັນ ເຮືອນຫຼັງບັກໃຫຍ່ກໍບໍ່ມີຄົນຢູ່. ເຂົານີ້ ນີ້ເຮືອນໃຫ້ພີ່ນ້ອງເບິ່ງ ຫຼັງບໍ່ໄດ້ໃຫຍ່ເດ້ເນາະ ຫຼັງນ້ອຍໆ ແຕ່ອົບອຸ່ນດີເນາະ. ສ່ວນຫຼາຍກະບໍ່ຄ່ອຍມີຄົນເນາະ ເຂດນອກນີ້ ມິດ ບ້ານເຂົາເຈົ້າ ບໍ່ໄດ້ຍິນສຽງເດັກນ້ອຍເລີຍ ບໍ່ຄືບ້ານເຮົາ. ບ້ານເຮົານີ້ ຄັນເຫັນໝູ່ບ້ານກໍເດັກນ້ອຍຫຼາຍເນາະ ແຕ່ບ້ານເຂົາມັນບໍ່ມີ ເພາະວ່າອັນເດັກນ້ອຍ ຫຼືວ່າໄວລຸ້ນເຂົາເຂົ້າໃນເມືອງເຮັດວຽກ ຫຼືວ່າໄປຮຽນ ກໍມີແຕ່ຜູ້ເຖົ້າຢູ່ໃນເຮືອນເນາະ ໃນບ້ານຫັ້ນນະ ກໍເລີຍມິດຈີ່ຫຼີຢູ່.